ກັບມາອີກເທື່ອໃນຮອບທີສອງ ທີ່ຮ້ານເຂົ້າປຸ້ນແຈ່ວຂີງ ມີນາ ແອນ ຊີເຈ. ກ່ອນອື່ນເບິດ ເຮົາຈະມາບອກເສັ້ນທາງໄປຮ້ານເພິ່ນກ່ອນ, ຮອບນີ້ຈະບອກແບບລະອຽດແດ່. ຈຸດເລີ່ມຕົ້ນຂອງພວກເຮົາແຕ່ລະຄລິບກໍຈະເລີ່ມຕົ້ນຈາກວົງວຽນໄດໂນເສົາ ເພາະວ່າພວກເຮົາເຮັດວຽກຢູ່ແຖວນີ້, ວົງວຽນໄດໂນເສົາກໍເລີຍເປັນໂລເຄຊັນແລກຂອງພວກເຮົາ. ແລະອີກຢ່າງ ຖ້າເວົ້າເຖິງວົງວຽນໄດໂນເສົາ ໜ້າຈະບໍ່ມີໃຜທີ່ວ່າບໍ່ຮູ້ຈັກ, ບໍ່ວ່າຈະຄົນໃນສະຫວັນນະເຂດ ຫຼືວ່າຄົນຕ່າງເມືອງຕ່າງແຂວງ. ພໍເຮົາອອກຈາກວົງວຽນໄດໂນເສົາແລ້ວ ໃຫ້ທຸກຄົນຂີ່ຊື່ລົງມາເສັ້ນ R1 ເດີ. ມາຮອດວົງວຽນອາຊຽນແລ້ວ ກໍໃຫ້ທຸກຄົນລ້ຽວຂວາລົງມາທາງເສັ້ນຫ້ອງວ່າການພີ້ເລີຍ, ໃຫ້ຂີ່ລົງມາຕິດໆ ບໍ່ຕ້ອງລ້ຽວທາງໃດ. ຈົນມາຮອດຈຸດນີ້ ໃຫ້ທຸກຄົນສັງເກດ ຈະມີສີ່ແຍກ ແລ້ວໃຫ້ທຸກຄົນລ້ຽວຊ້າຍເດີ. ລ້ຽວຊ້າຍແລ້ວກໍຈະໃຫ້ຂີ່ຊື່ລົງໄປເລີຍທຸກຄົນ, ຂີ່ຊື່ຂ້າມທາງໄປພາກພຸ້ນເລີຍ, ຂີ່ໄປທາງຮ້ານອາຫານຈຳປາລາວ. ມາຮອດຈຸດນີ້ແລ້ວ ໃຫ້ທຸກຄົນສັງເກດທາງຊ້າຍມືອີກທຸກຄົນ, ຮ້ານເພິ່ນຈະຢູ່ບ່ອນແຍກນີ້ເລີຍທຸກຄົນ, ທາງເຂົ້າຮ້ານອາຫານກັນເອງ. ສຳລັບຮ້ານນີ້ເຮົາເຄີຍມາກິນ ແລະເຄີຍຣີວິວໄປແລ້ວຄັ້ງໜຶ່ງ, ຮອບນີ້ພາກັນຢາກອີກ ກໍເລີຍກັບມາອີກຄັ້ງ. ມື້ນີ້ເຮົາມາຮອດລູກຄ້າເພິ່ນບໍ່ຄ່ອຍຫຼາຍປານໃດ, ແຕ່ກໍໂຊກດີທີ່ວ່າເຮົາສັ່ງມາກ່ອນໜ້ານັ້ນແລ້ວ. ຄືຖ້າຜູ້ໃດຢາກມາຮອດລະກິນເລີຍນະ ສາມາດໂທສັ່ງເພິ່ນກ່ອນລ່ວງໜ້າກໍໄດ້ເດີ ຫຼືວ່າຖ້າຜູ້ໃດບໍ່ສະດວກມາກິນຢູ່ຮ້ານ ກໍສາມາດສັ່ງກັບບ້ານໄດ້, ເພິ່ນໜ້າຈະມີໄດເດີຮັບສົ່ງກັນຢູ່. ສ່ວນພວກເຮົາມື້ນີ້ ກ່ອນພວກເຮົາຈະມາກໍໂທສັ່ງໄວ້ແລ້ວທຸກຄົນ, ມາຮອດປຶບກໍໄດ້ອາຫານປັບ ແລ້ວພ້ອມກິນເລີຍ. ມື້ນີ້ເຮົາມາຫຼາຍຄົນແດ່ ເຮົາກໍເລີຍສັ່ງເປັນຊຸດໃຫຍ່ໄປເລີຍທຸກຄົນ, ຊຸດໜຶ່ງ 350,000 ກີບ ຈະມີທັງໄກ່ ແລະ ປາ ລວມທັງຊີ້ນ ແລະ ຍໍ ແລະກະເຄື່ອງປຸງ ເຄື່ອງປຸງເພິ່ນທຸກໆຢ່າງເລີຍ. ແລະໃນຮ້ານເພິ່ນຈະມີຕຳໝາກຫຸ່ງນຳທຸກຄົນ, ຕຳໝາກຫຸ່ງນີ້ເພິ່ນໜ້າຈະໃຫ້ລູກຄ້າຕຳຟຣີ ຕຳເອງ. ເບິ່ງແຕ່ປີ້ງໄກ່ເພິ່ນທຸກຄົນ, ປີ້ງໄກ່ທາປາແດກເປັນຕາແຊບ ຕາແຊບທຸກຄົນ, ປີ້ງໃໝ່ໆ ສົດໆ ຮ້ອນໆ ເລີຍນະ. ຮອບທີ່ແລ້ວນີ້ເຮົາມາ ເຮົາກິນແຕ່ປາ, ຮອບນີ້ກະຊິມີໄກ່ມານຳ ເພາະວ່າສັ່ງເປັນຊຸດໆໃຫຍ່ເດ້. ຮູ້ຢູ່ບໍ່ທຸກຄົນ, ເຮົາມາຫຼາຍຄົນປານນີ້ນະ ຊຸດໃຫຍ່ຂອງເພິ່ນນີ້ພວກເຮົາກິນບໍ່ໄດ້ເບິດ. ປາກະເຫຼືອ ໄກ່ກະເຫຼືອອີກໄດ໋ທຸກຄົນ. ເລີ່ມບໍ່ແນ່ໃຈແລ້ວ ເປັນເພາະເພິ່ນໃຫ້ຫຼາຍ ຫຼືວ່າພວກເຮົາບໍ່ຢາກກັນແນ່ມື້ນີ້ນະ. ປົກກະຕິພວກເຮົາຈະເປັນຄົນກິນໄດ້ຫຼາຍນະທຸກຄົນ, ແຕ່ມື້ນີ້ຫັ້ນນະ ຊຸດເທົ່ານີ້ຫັ້ນເຮົາກິນບໍ່ເບິດ ເພາະວ່າເຮົາແນມເບິ່ງຈຳນວນຄົນທີ່ເຮົາພາກັນມາຫັ້ນນະ ຄືຊິບໍ່ພໍ, ແຕ່ວ່າສຸດທ້າຍເຫຼືອກິນ. ມາລອງກິນເບິ່ງດູທຸກຄົນ, ປີ້ງໄກ່ເພິ່ນຄືວ່າເປັນຕາແຊບຕາມັນ ເພິ່ນປີ້ງມາກຳລັງດີເລີຍທຸກຄົນ, ປີ້ງແບບວ່າບໍ່ແຫ້ງປານໃດ. ເບິ່ງແຕ່ຜັກເພິ່ນທຸກຄົນ, ເຄື່ອງຄຽງຮຽງໜ້າເພິ່ນກໍໃຫ້ມາບັກຫຼາຍໆ ເປັນຈານໃຫຍ່ແບບນີ້ເລີຍ. ຖືກໃຈສາຍຜັກຂອງພວກເຮົາໂລດໄດ໋ແບບນີ້ນະ. ແຈ່ວຂີງເພິ່ນກໍໃຫ້ມາແບບຈຸກໆ ເລີຍທຸກຄົນ, ເຮົາໃສ່ໄປບັກຫຼາຍໆ ເລີຍຈະໄດ້ກິນແບບສະໃຈວ່າຊັ້ນ. ຮອບທີ່ແລ້ວນັ້ນເຮົາເຄີຍມາຣີວິວແລ້ວມີຄົນມາຄອມເມັນບອກວ່າເສັ້ນເຂົ້າປຸ້ນແຂງ. ເຮົາບໍ່ແນ່ໃຈວ່າເປັນເພາະຫຍັງ ຫຼືວ່າມີຫຍັງຜິດພາດກັນບໍ່, ແຕ່ເຮົາມາທຸກຄັ້ງເສັ້ນເຂົ້າປຸ້ນກໍບໍ່ໄດ້ແຂງເລີຍ ເພາະວ່າເພິ່ນກໍມີນ້ຳຮ້ອນ ມີອີ່ຫຍັງໃຫ້ແບບນີ້. ອີກຢ່າງເສັ້ນເຂົ້າປຸ້ນເພິ່ນກຳລັງບີບສົດໆ ໃໝ່ໆ ມາໃຫ້ແລ້ວ ມັນຊິໄປແຂງໄດ້ຈັ່ງໃດ? ເຮົາກໍງົງຄືກັນທຸກຄົນ, ເຮົາບໍ່ຮູ້ວ່າແມ່ນເປັນໃຜ, ແຕ່ວ່າກົດເຂົ້າໄປເບິ່ງໂປຣໄຟລ໌ກໍເຫັນລັອກໂປຣໄຟລ໌ຢູ່. ແຕ່ເຈົ້າຂອງຮ້ານເພິ່ນກໍເຂົ້າມາເຄຍກັນເປັນທີ່ຮຽບຮ້ອຍແລ້ວລະ, ແຕ່ເອົາມາເລົ່າໃຫ້ FC ຟັງຊື່ໆ. ເບິ່ງເດ້ທຸກຄົນ, ເສັ້ນເຂົ້າປຸ້ນເພິ່ນນະກະນຸ້ມໆ ເລີຍ, ບໍ່ໄດ້ມີອີ່ຫຍັງເປັນຕາແຂງເລີຍ, ແຖມຍັງເປັນເສັ້ນແບບຍາວໆ ຍືດໆ ແບບນີ້ຫັ້ນນະ ຈະບໍ່ໄດ້ຂາດຫັ້ນນະທຸກຄົນ. ສຳລັບເຮົາເດີ ທຸກຢ່າງກໍຄືແຊບແລ້ວກໍໂອເຄເລີຍນະທຸກຄົນ. ຖ້າຊິມາຄອມເມັນວ່າເສັ້ນເຂົ້າປຸ້ນແຂງຫັ້ນ ແມ່ນເຮົາຂໍຕໍ່ຕ້ານເດີວ່າບໍ່ແຂງເດີ. ແຕ່ຖ້າຈະມາຄອມເມັນແບບວ່າຂອງກິນຂຶ້ນຢູ່ກັບຜູ້ມັກ ຫຼືວ່າລົດຊາດຂອງແຕ່ລະຄົນມັກບໍ່ຄືກັນຫັ້ນ ອັນນີ້ເຮົາກໍບໍ່ຖຽງເນາະ. ທຸກຄົນມີສິດຄອມເມັນ ແລະ ຕິຊົມໄດ້ທຸກຄົນ, ແຕ່ວ່າຢ່າໃຫ້ເກີນໄປ, ເອົາໃຫ້ມັນເປັນຄວາມຈິງແດ່ທຸກຄົນ. ທີ່ວ່າບາງຄັ້ງຮ້ານເຂົາກໍເຮັດມາດີແລ້ວ, ແຕ່ວ່າເຮົາໄປຄອມເມັນແບບເສຍໆ ຫາຍໆ ຫັ້ນນະ, ຮ້ານອາຫານເພິ່ນກໍເສຍໆ ຫາຍໆ ຄືກັນ. ອັນນີ້ເຮົາບໍ່ໄດ້ເຄີຍອະຄະຕິກັບໃຜ ແລະ ບໍ່ເຄີຍໄດ້ຕໍ່ຫ້າມວ່າຫ້າມຄອມເມັນນູ້ນນັ້ນນີ້ອີ່ຫຍັງເດີ. ເຮົາພຽງເອົາມາເລົ່າສູ່ FC ຟັງຊື່ໆ ວ່າເຄີຍມີເຫດການແບບນີ້ເກີດຂຶ້ນກັບເພຈຂອງພວກເຮົາ. ມາກັນຕໍ່ທີ່ລົດຊາດອາຫານກັນດີກວ່າທຸກຄົນ, ມາເບິ່ງສາວໆ ກັນກິນດູວ່າຊິແຊບກັນສ່ຳໃດ. ມື້ນີ້ເຮົາມາກັນຫຼາຍຄົນຢູ່ ແຕ່ວ່າຍັງບໍ່ທັນຄົບທີມຄືເກົ່າທຸກຄົນ. ສ່ວນລົດຊາດອາຫານທີ່ເຮົາຖາມທຸກຄົນໄປ, ໃຜທີ່ເຄີຍກິນກໍບອກວ່າແຊບ, ແຕ່ຖ້າໃຜທີ່ບໍ່ເຄີຍກິນກໍບອກວ່າເຂົ້າບໍ່ທັນເຖິງ. ເພາະວ່າກໍຄືເຮົາເວົ້າຫັ້ນແຫຼະ, ຂອງກິນກໍຂຶ້ນຢູ່ກັບຜູ້ມັກເນາະ, ຖ້າຜູ້ໃດບອກວ່າມັກກໍແຊບ, ຖ້າຜູ້ໃດບໍ່ມັກກໍບໍ່ແຊບແບບນີ້. ໃຜທີ່ຢາກລອງກິນລອງຊິມກໍມາຕາມເຮົາໄດ້ເດີ. ສ່ວນລາຄາ ແລະ ລາຍການອາຫານເພິ່ນກໍຈະປະມານນີ້ເລີຍທຸກຄົນ, ແພງສຸດກໍມີແຕ່ 350,000 ແຕ່ວ່າຄຸ້ມແຮງສຸດ 350,000 ຖ້າມາຫຼາຍຄົນ. ຮ້ານເພິ່ນກໍຈະມີທັງແບບຕູບ ແລະ ກໍແບບນັ່ງລວມກັນແບບນີ້. ໃຜທີ່ບໍ່ເຄີຍມາ ຫຼືວ່າຢາກມາລອງກໍມາຕາມເຮົາເດີ. ຮ້ານເພິ່ນຈະເປີດແຕ່ປະມານ 7 ໂມງເຊົ້າຫາປະມານ 6 ໂມງແລງ. ມື້ປິດນີ້ເຮົາບໍ່ແນ່ໃຈທຸກຄົນ, ເຮົາເຄີຍຖາມເພິ່ນແລ້ວ ແຕ່ວ່າຕອນນີ້ເຮົາລືມໄປແລ້ວ. ແຕ່ວ່າເພື່ອຄວາມແນ່ໃຈ ຖ້າເປັນວັນເສົາອາທິດນັ້ນ ໂທຖາມເພິ່ນກ່ອນກໍໄດ້ເດີ.